ກອງປະຊຸມໃຫຍ່ຄັ້ງທີ 3 ຂອງໜ່ວຍພາກຂະແໜງກວດກາລັດຊັບສິນທາງປັນຍາ, ມາດຕະຖານ ແລະ ວັດແທກ ພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 15 ພຶດສະພາ 2025 ນີ້ ຢູ່ທີ່ຫ້ອງປະຊຸມພະແນກອຸດສາຫະກຳ ແລະ ການຄ້າແຂວງ ພາຍໃຕ້ການເປັນປະທານຂອງສະຫາຍ ພົມວິຫານ ລາຊະວົງ ເລຂາໜ່ວຍພາກຂະແໜງກວດກາລັດຊັບສິນທາງປັນຍາ, ມາດຕະຖານ ແລະ ວັດແທກ ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ຄອນສະຫວັນ ສຸຂະເສີມ ເລຂາຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງ, ມີບັນດາສະຫາຍສະມາຊິກພັກ, ຕາງໜ້າໜ່ວຍພັກອ້ອມຂ້າງ ແລະ ຄະນະຮັບຜິດຊອບຊຸກຍູ້ຕິດຕາມກອງປະຊຸມເຂົ້າຮ່ວມ. ກອງປະຊຸມໄດ້ສະຫຼຸບຕີລາຄາຄືນຜົນງານ ແລະ ໄຊຊະນະໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງໜ່ວຍພັກໃນໄລຍະຜ່ານມາ, ພ້ອມທັງວາງທິດທາງແຜນການໃນຕໍ່ໜ້າ, ເຊິ່ງຍາມໃດທາງໜ່ວຍພັກກໍໄດ້ຍຶດໝັ້ນ ແລະ ປະຕິບັດຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ນຳພາເປັນໝູ່ຄະນະ, ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ທຸກສະຫາຍຂຶ້ນກັບການຈັດຕັ້ງ, ມີການແບ່ງງານແບ່ງຄວາມຮັບຜິດຊອບ ໃຫ້ແທດເໝາະກັບຄວາມຮູ້ຄວາມສາມາດ, ຕິດແທດກັບຕົວຈິງຂອງແຕ່ລະສະຫາຍ, ຕັ້ງໜ້າເສີມຂະຫຍາຍປະຊາທິປະໄຕພາຍໃນພັກ ບົນພື້ນຖານແນວທາງ ແລະ ລະບຽບຂອງພັກ, ທັງເປັນປັດໄຈສ້າງຄວາມສາມັກຄີເປັນເອກະພາບໃນພັກ, ເຮັດວຽກແບບມີແຜນການໂຄງການ, ມີການຊຸກຍູ້, ຕິດຕາມກວດກາ, ສະຫຼຸບຖອດຖອນບົດຮຽນ ແລະ ສ່ອງແສງລາຍງານເປັນປົກກະຕິ ໃນແຕ່ລະໄລຍະ ເພື່ອສົ່ງເສີມດ້ານດີ, ຫາວິທີແກ້ໄຂຂໍ້ຄົງຄ້າງໃຫ້ທັນກັບເວລາ, ເອົາໃຈໃສ່ປັບປຸງການຈັດຕັ້ງແຕ່ລະຂັ້ນໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ມີແບບແຜນວິທີເຮັດວຽກ, ວິທີນຳພາ ແລະ ຂະຫຍາຍສະມາຊິກພັກ, ຮັບປະກັນດ້ານຈຳນວນ ແລະ ຄຸນນະພາບ, ເຮັດໜ້າທີ່ກວດກາລັດໃນການຄຸ້ມຄອງຊັບສິນທາງປັນຍາ, ມາດຕະຖານ ແລະ ວັດແທກ, ປະສານງານທັງສາຍຕັ້ງ ແລະ ສາຍຂວາງ ໃຫ້ແກ່ຂັ້ນເທິງໄດ້ເປັນຢ່າງດີ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນປ່ອນບັດເລືອກຕັ້ງເອົາເລຂາໜ່ວຍພັກຊຸດໃໝ່, ເຊິ່ງມີຜູ້ສະໝັກຫ້າສະຫາຍ ເລືອກເອົາສາມສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນກັນເລືອກເອົາສະຫາຍ ພົມວິຫານ ລາຊະວົງ ເປັນເລຂາໜ່ວຍ, ເລືອກເອົາສະຫາຍ ອິນປັນ ຍວນຄຳ ເປັນຮອງເລຂາ ແລະ ເລືອກເອົາສະຫາຍ ນາງ ໄກສອນ ບານທະວົງ ເປັນຜູ້ກວດກາ.